ຄືປູປາທີ່ເຮົາໄດ້ມາ. ນີ້ຄືປາກັ້ງ ແລ້ວກໍນີ້ຄືປາພັນ. ໂອ້ ນ້ຳຕົກຕາດ. ເປັນນ້ຳຕົກຕາດທຸກຄົນ. ເຮົາບໍ່ເຄີຍມາຢູ່ພີ້ຈັກເທື່ອເດີທຸກຄົນເດີ ອັນນີ້ຈະເປັນຄັ້ງແລກເນາະ. ຮູ້ສຶກວ່ານ້ຳຕົກຕາດ ເຮົາບໍ່ສາມາດລົງໄປໄດ້. ທຸກຄົນ ຄືມື້ນີ້ຕ້ອງບອກເລີຍວ່າການເດີນທາງຂອງເຮົາປະມານ ເຮົາເດີນທາງຕັ້ງແຕ່ 5 ໂມງແລງນະ ຈົນຮອດດຽວນີ້ປະມານ 10 ໂມງເຄິ່ງແລ້ວ ສຸດໆເລີຍ. ໂອ້ ອັນຂາໂຕນີ້ປວດຂາໄປໝົດເນາະ ເດີນກາຍ ແລ້ວກໍເປັນເສັ້ນທາງທີ່ເຮົາບໍ່ຄ່ອຍໄດ້ມາເນາະ ໂຕນີ້ເນາະ ກາຍ ຄ່ອນຂ້າງກາຍ. ອາຫານຂອງເຮົາ ຕາກ້ອງ. ເຫັນບໍ່? ນີ້ຄືປູປາທີ່ເຮົາໄດ້ມາ. ເຫັນອີເຫັນເນາະ ເຫັນອີເຫັນຕົວໜຶ່ງ ແຕ່ວ່າບໍ່ທັນໄດ້ຖ່າຍທຸກຄົນ ວາຍໂພດ. ເພາະວ່າຊ່ວງນີ້ກໍເປັນຊ່ວງທີ່ເດືອນກຳລັງແຈ້ງດີເນາະ ດວງຈັນກຳລັງຊົງແຈ້ງສາຍ ກໍເລີຍວ່າມັນຄ່ອນຂ້າງຢ້ານ. ມື້ນີ້ເຮົາຊິກິນເຂົ້າກັນ ອາຫານຂອງເຮົາກໍຄືນີ້ ໄມ້ໂຕນີ້ເຮົາຊິກິນ. ໂອ້ ໂອ້ ເຮົາຊິກິນໄມ້ໂຕນີ້ເນາະ. ຫິວເຂົ້າແຮງ. ຢູ່ຂ້າງໃນຂອງຕົ້ນຕົວນີ້ເນາະ ມັນຈະມີອາຫານພວກທາດແປ້ງເນາະ ຄ່ອນຂ້າງຫຼາຍຄືກັນ. ດຽວຄ່ອຍສັງເກດເບິ່ງເດີທຸກຄົນເດີ ວ່າຢູ່ຂ້າງໃນຂອງມັນຈະມີແມ່ນຫຍັງ. ໂອ້ ສຸດໆໄປເລີຍມື້ນີ້. ຜົມກໍຫຍຸ້ງຄົນເດີ ຕົວຈົນສັ່ນໄປໝົດ. ບອກວ່າເດີນທາງຫຼາຍຊົ່ວໂມງ. ຂອງແທ້. ນີ້ຄືອາຫານທີ່ເຮົາໄດ້ມາຈາກຕົ້ນໄມ້ຕົ້ນນັ້ນເນາະ. ນີ້ ນ້ອຍກໍເຮັດໃຫ້ເຮົາມີຊີວິດລອດໄດ້ເດີທຸກຄົນເດີ. ດຽວຊິໃຫ້ເບິ່ງໜ້າຕາຂອງມັນ. ຫິວແຮງພີ່ນ້ອງ ແລ້ວກໍເປັນຊ່ວງໜ້າໜາວແດ່ ຄ່ອນຂ້າງ ໂອ້ ໜາວ. ນີ້ເຮົາຊິກິນຕົວນີ້ແຫຼະທຸກຄົນ ເຫັນບໍ່? ຂອງແທ້ ຂອງແທ້. ອາຫານສົດໆຈາກປ່າເລີຍ. ນີ້ ເຫັນບໍ່? ອາຫານສົດໆຈາກປ່າ. ຮູ້ສຶກວ່າຝົນຕົກພີ່ນ້ອງ. ຝົນບໍ່ຕົກມາໃນຫຼາຍເດືອນເນາະ, ຕັ້ງແຕ່ເຂົ້າໜ້າໜາວບໍ່ໄດ້ຕົກເລີຍ, ແຕ່ວ່າຕອນນີ້ຮູ້ສຶກວ່າເລີ່ມແລ້ວ. ນີ້ຄືອາຫານເຮົາ ແລ້ວກໍສິ່ງທີ່ຂາດບໍ່ໄດ້ກໍຄື ຫິວເຂົ້າແຮງພີ່ນ້ອງເອີຍ. ເຮົາມີປູມີປາຢູ່ ແຕ່ວ່າຂີ້ຄ້ານປີ້ງກິນ ນີ້ກໍດີລະ. ນີ້ ເຫັນບໍ່ ຂາວຊະເລີຍ. ແລ້ວກໍນີ້ ຂອງແທ້. ໂອ້ ຝົນຕົກ. ຕ້ອງລ້າງກ່ອນ. ນີ້ຄືຜົນລະໄມ້ປ່າຊະນິດໜຶ່ງ ເຂົາເອີ້ນວ່າໝາກເກືອບ. ບໍ່ແນ່ໃຈວ່າພີ່ນ້ອງຝັ່ງໄທ ຫຼືວ່າບ່ອນອື່ນເຂົາເອີ້ນຈັ່ງໃດ. ນີ້ເຮົາເອີ້ນວ່າໝາກເກືອບເດີ. ຈະມີລົດຊາດສົ້ມໆໜ້ອຍໜຶ່ງນະ. ເວລາກິນນ້ຳເຂົ້າໄປແລ້ວມັນຈະອອກຫວານໆ. ນີ້ຂອງແທ້ເຮົາ ກັບເຂົ້າ ກັບເຂົ້າ. ສຸດໆ. ນີ້ຄືຈະເປັນຍອດຫວາຍຊະນິດໜຶ່ງແລ້ວທຸກຄົນເນາະ ຄ້າຍໆຄືຍອດຕາວ ແຕ່ບໍ່ແມ່ນຍອດຕາວເດີ. ໃນລະຫວ່າງເຮົາກິນເຂົ້າຢູ່ນະ ເຮົາກໍເອົາປາມາເຜົາ. ນີ້ຄືປາກັ້ງ ແລ້ວກໍນີ້ຄືປາພັນ ປາພັນໂຕນີ້ແຊບເນາະ ໂຕນີ້ຄືປາຊິວ. ໂຕນີ້ຄືປາພັນເດີທຸກຄົນເດີ ເປັນປາທຳມະຊາດ ບໍ່ຈຳເປັນຕ້ອງເອົາຂີ້ມີຫຍັງອອກເລີຍທຸກຄົນ. ປາຈາກທຳມະຊາດເດີນີ້. ຂາວໆ ໂອ້. ຄືຫຼັງຈາກທີ່ເຮົາເດີນທາງກັບມາໃນໄລຍະທາງເນາະ ໃນລະຫວ່າງທາງ ເຮົາເຫັນຮ່ອງຮອຍການນອນປ່າຂອງໃຜກໍບໍ່ຈັກນະ. ນີ້ ອັນນີ້ຈະເປັນບ່ອນທີ່ເຂົາຕາກແຫ້ງພວກເນື້ອ ພວກປາ ພວກປູແມ່ນຫຍັງເນາະ. ນີ້ ແລ້ວກໍກໍ່ໄຟຢູ່ນີ້ ສັງເກດຈາກອັນລັກສະນະຂອງນີ້ເນາະ ຕົ້ນຈົນໃບມັນອອກລະ ຂຶ້ນມາໝົດລະທຸກຄົນ. ຫູ ຕ້ອງບອກວ່າຕອນນີ້ຍ່າງບໍ່ໄຫວທຸກຄົນເອີຍ ຄ່ອນຂ້າງໄກເນາະ. ຕອນນີ້ກໍປະມານ 12 ໂມງລະ ໂອ້ 12 ໂມງ ກໍບໍ່ເຫັນຫຍັງລະນີ້ 23 ໂມງ 59 ໄຟສາຍກໍພໍດີໝົດ. ໂອ້ ສຸດໆ ພີ່ນ້ອງ ມື້ນີ້ ໂອ້. ຄືກຳລັງເອົາມະຂາມປ້ອມ ມະຂາມປ້ອມໄດ້ກິນປີລະເທື່ອໜຶ່ງ ປີລະລະດູເນາະ. ຮູ້ສຶກວ່າ ໂອ້ ເຫັນບໍ່ ເດືອນແຈ້ງໃສ ດວງຈັນ ດວງຈັນ ດວງຈັນເຈົ້າເອີຍ. ຄືຕອນນີ້ເຮົາອອກມາເສັ້ນທາງແລ້ວນະທຸກຄົນ ແລ້ວກໍອັນນີ້ໜ້າຈະເປັນຈຸດສຸດທ້າຍທີ່ເຮົາຈະແວະເນາະ. ຕອນນີ້ ໂອ້ ປະມານ 1 ໂມງ 1 ໂມງເຄິ່ງລະ. ຕອນນີ້ເຮົາເອົາມະຂາມປ້ອມກິນ ຍ່ຳໆ ແລ້ວກໍຊິກິນນ້ຳລົງໄປໃຫ້ມັນຫວານໆ ຄໍ. ຄ່ອນຂ້າງຢູ່ສູງແລ້ວກະ ເອີຍ ມະຂາມປ້ອມ ນີ້ຄືມະຂາມປ້ອມເດີ. ມັນມີເລື່ອງລາວເນາະທຸກຄົນເນາະ ເມື່ອກ່ອນມີຊົນເຜົ່າອາຂ່ານີ້ແຫຼະ ຊົນເຜົ່າອາຂ່າເຂົາໄປຊື້ເຫຼົ້າຢູ່ໃນເມືອງ ບໍ່ແມ່ນຢູ່ໃນເມືອງ ໄປຊື້ເຫຼົ້ານຳຄົນ ອັນ ຜູ້ໄທນີ້ນະ ພວກ ອັນ ໄຕລືໄຕດຳແມ່ນຫຍັງນະ ເພື່ອຊິກິນດອງລູກຊາຍດຽວອາທິດໜ້າເນາະ. ແລ້ວໃນລະຫວ່າງທາງທີ່ເຂົາກັບມາບ້ານເນາະ ຂຶ້ນດອຍເດ້ເນາະ ໃນເມື່ອກ່ອນນະບໍ່ມີເສັ້ນທາງລົດເດ້ ຍ່າງຂຶ້ນດອຍແລ້ວບັງເອີນເຫັນມະຂາມປ້ອມ ແລ້ວເກັບກິນ ເກັບກິນ ເກັບກິນ ແລ້ວກໍເດີນທາງມາອີກໄລຍະໜຶ່ງເນາະ ກໍມາເຈີນ້ຳຫ້ວຍເນາະ ແລ້ວກໍກິນນ້ຳ ກິນນ້ຳລົງໄປແລ້ວກໍຮູ້ສຶກວ່າຫວານເນາະ ຫວານ ແລ້ວກໍຫຼັງຈາກນັ້ນແລ້ວກໍພໍ່ເຖົ້ານັ້ນກໍຖອກເຫຼົ້າຖິ້ມເນາະ ເທເຫຼົ້າຖິ້ມໝົດເນາະ ແລ້ວກໍອັນຕັກນ້ຳຫ້ວຍຕົວນັ້ນກັບໄປບ້ານເນາະ ຄືລາວໃຫ້ເຫດຜົນວ່າ ເຫຼົ້ານີ້ດຽວໄປຫາຊື້ໃໝ່ກໍໄດ້ ແຕ່ວ່ານ້ຳຫວານໆຈັ່ງນີ້ບໍ່ເຄີຍກິນຕັ້ງແຕ່ເກີດມາເນາະ. ບາດນັ້ນຫຼັງຈາກນັ້ນຕັກນ້ຳເຕັມກະຖັງນັ້ນແຫຼະ ເປ້ໄປຮອດບ້ານ ໄປຮອດບ້ານແລ້ວໃຫ້ທຸກຄົນລອງຊີມເບິ່ງ ປາກົດວ່າບໍ່ຫວານເນາະ. ອັນເຫດຜົນທີ່ນ້ຳຫວານຍ້ອນຫຍັງກໍໂຕນີ້ເນາະ ເພາະວ່າລາວກິນໂຕນີ້ກ່ອນທີ່ຊິກິນນ້ຳເດ້. ນ້ຳ ໂອ້ ຫວານອີ່ຫຼີ. ຄືບາງທີກະ ການຖ່າຍຄລິບກໍມັນບໍ່ຕໍ່ເນື່ອງກັນເນາະ ມັນແບບວ່າ ຊິວ່າຈັ່ງໃດ ຄລິບນີ້ຊິອອກມາເປັນຈັ່ງໃດບໍ່ຮູ້ເລີຍ ບໍ່ວ່າບໍ່ໄດ້ຕັ້ງໃຈຖ່າຍເນາະ ບໍ່ໄດ້ທີ່ເຮົາຖ່າຍເປັນຖ່າຍກໍຈຶ່ງຖ່າຍໄປຫັ້ນນະ ບໍ່ມີເປີດຄລິບ ບໍ່ມີເລີ່ມຕົ້ນ ບໍ່ມີຫຍັງເລີຍ ອາຍຸມາຍະ. ແລ້ວກໍສິ່ງທີ່ຂາດບໍ່ໄດ້ກໍຄື ນີ້ ໂອ້ ເຂົາເອົາໝົດລະ. ນີ້ຄືຮ່ອງຮອຍທີ່ຊາວບ້ານເຂົາເອົາໄປກິນເດ້ ເຫັນບໍ່ນີ້? ນີ້ ປາທີ່ເຮົາໄດ້ມາເນາະ ເຮົາຊິເອົາໂຕນີ້ໄປຟັກໆ ໄປເຮັດລາບນະທຸກຄົນ. ຕ້ອງເອົາໂຕນີ້ ນີ້ຄືໂຕນີ້ຊາວບ້ານເອົາເນາະ ແລ້ວປະໄວ້ປະມານອັນ 2-3 ເດືອນມັນກໍຊິອອກມາ. ນີ້ຄືອອກແລ້ວ ນີ້ເຫັນບໍ່? ນີ້ຄືອອກໃໝ່ໆເລີຍເດີທຸກຄົນເດີ. ເຮົາຊິເອົາໂຕດີໆໜ້ອຍໜຶ່ງ. ອັນນີ້ຄືໄມ້ຕີນເປັດ. ທາງນີ້ ທາງນີ້. ຂໍອະນຸຍາດເນາະ ດຽວບໍ່ດົນມັນກໍຊິປົ່ງມາອີກກໍ. ນີ້ຄືຕົ້ນມະຂາມປ້ອມເດີທຸກຄົນ. ຄືບໍ່ແນ່ໃຈວ່າເຜົ່າອື່ນເຂົາໃຊ້ບໍ່ ໂຕນີ້ຄືເຂົາຈະນຳໃຊ້ຄົນນັ້ນກໍເຮັດລາບເນາະ ໂດຍສະເພາະແມ່ນລາບໝູ ລາບປາ ໃຊ້ໃຫ້ເນື້ອມັນແຂງຕົວເດ້. ໂຕນີ້ກັບອັນເປືອກຂອງມະກອກເດີທຸກຄົນເດີ. ເອົາອີກໜ້ອຍໜຶ່ງ. ນີ້ໄດ້ແລ້ວເນາະ. ເຮົາເອົາໜ້ອຍດຽວໜຶ່ງ ດຽວຈັກໜ້ອຍມັນກະຊິປົ່ງມາຄືເກົ່າເນາະ ພວກເປືອກຕົວນີ້ເນາະ ບໍ່ເປັນຫຍັງ ຄືເຫັນບໍ່ ທີ່ເຮົາອະທິບາຍໄປ. ນີ້ຄືຊາວບ້ານເອົາໄປ ນີ້ຄ່ອນຂ້າງຫຼາຍເລີຍແຫຼະ. ນີ້ແຕ່ນີ້ນີ້ ນີ້ແມ່ນໝົດ ແຕ່ວ່າຕອນນີ້ມັນກໍປົ່ງໄວ້ລະ ເຫັນບໍ່? ນີ້ ນີ້ ມັນອອກໃໝ່ແລ້ວ ບໍ່ເປັນຫຍັງນະ. ໂອເຄ ນີ້ຄືໃສ່ລາບ ແຕ່ວ່າກ່ອນຊິໃສ່ເນາະ ເຮົາຕ້ອງຂູດຕົວນີ້ອອກກ່ອນເດີທຸກຄົນເດີ. ຂຸດເອົາແຕ່ໂຕແກນຂອງໃນມັນນີ້ ຟັກໆໃສ່ປາ ຫຼືວ່າໄປໃສ່ລາບຊີ້ນໝູ ມັນຫຍັງກໍໄດ້ຄືກັນ. ໂອເຄ.